ເນາະ. ໂດຍ. ຕົວກ້ຳລຳມອງແລ້ວ ຊ່ວງນີ້ເນາະ ໜ້າຮ້ອນເນາະ. ເຫື່ອໄຫຼໄຂ້ຍ່ອຍໄດ໋ພີ່ນ້ອງເອີຍ. ໃສສະໝໍຫຳນ້ອຍໄປທາງໃດ? ນອນແຫຼະ. ໂທ້ ພີ່ນ້ອງເນາະ. ຍັງບໍ່ໄດ້ມີນ້ອງເພີ່ມຕິນີ້ເນາະ? ບໍ່? ຍັງ. ເຈົ້າກໍຍັງກິນຢາຄືເກົ່າຢູ່ບໍ່ນ້ອງ? ບໍ່ແລ້ວ. ບໍ່ໄດ້ກິນແລ້ວ? ໂດຍ. ເອົ້າ ບໍ່ໄດ້ກິນແລ້ວກໍ ແຕ່ວ່າມັນບໍ່ໄດ້ມີເນາະ. ເຈົ້າວ່າບໍ່ມີເລີຍໄປຈັກ. ໂອ້ ລາວຕັດຜົມໃໝ່ບໍ່ນີ້? ແມ່ນບໍ່? ໃຫ້ຂ້ອຍອິນຕະລາພຸ້ນລາບບາດນີ້ພີ່ນ້ອງເອີຍ. ໂອ້ ບາດນີ້ ໂອ້ ຄົກຈົນມົນພີ່ນ້ອງເອີຍເນາະ. ພາກັນຕຳອີດອ ມົນເບິດແຫຼະຄົກລາວ. ຕົກ ຕົກ. ຕົກ ເບິ່ງເດີພີ່ນ້ອງເດີ. ໄມ້ນີ້ມັນກໍຊິມີຂໍ້ເສຍຕົວນີ້ແຫຼະເນາະ. ນີ້ ແຕ່ແລກໆນີ້ງາມ ແຕ່ວ່າບັດຟ້າຝົນຖືກແລ້ວມັນກໍ ໂອ້ຍ ໄປເບິດແລ້ວທາງນີ້. ອໍ ເວລາຝົນຕົກເດ້ນ້ອງ ມັນອັນນັ້ນບໍ່ ມັນເຂົ້າເຮືອນເຈົ້າຢູ່ບໍ່? ປຽກເບິດເລີຍເນາະ. ປຽກແຕ່ ມີແຕ່ປຽກແຕ່ເບື້ອງນີ້ແຫຼະ ປຽກແຕ່ນີ້ ໄມ້ນີ້ແຫຼະ. ມັນແຕກເລີຍ ມັນແຕກແຮງເນາະ ມັນກໍຊຶມເຂົ້າທາງໃນເນາະ. ມັນຊຶມຊື່ໆ ມັນເຂົ້າເນາະ. ມັນຊິຄ່ອຍ ຄ່ອຍຄຸອອກ ຄຸອອກ ເປັນຊັ້ນ ເປັນຊັ້ນນະ ເພາະວ່າເພິ່ນຢຽບທັບກັນໄວ້ຊື່ໆ ໄມ້ກະດາດ ໄມ້ບິກເຮົານີ້ແຫຼະ ອັນນີ້ພີ່ນ້ອງເອີຍເນາະ. ຂະໜາດເອົາໂຕໜາສຸດໄດ້ນີ້ເນາະ ຍັງເກືອບ ຈັກປີແລ້ວກໍເຮົາອັນເຮັດໃຫ້ເຈົ້ານີ້? ໄດ້ 3 ປີ. ໄດ້ແລ້ວເນາະ. ໂດຍ. ໂອ້ ພີ່ນ້ອງ ໂອ້ ຮູ້ຈັກນ້ອງເພິ່ນມານີ້ 3 ປີແລ້ວນີ້ ພີ່ນ້ອງເອີຍເນາະ. ໂດຍ. ໃຊ່ວ່າຊິເຮັດຫ້ອງນົງຫ້ອງນ້ຳຍັງບໍ່ໄດ້ບໍ່? ໄດ້ແຕ່ອັນທໍ່ມັນບໍ່? ໂດຍ. ໂອ້ ເອົາໄວ້ຂັງອຸດນີ້. ນີ້ ຈົນ ອັນນີ້ຈົນແປນມາແລ້ວບາດນີ້. ເນາະ. ແຕ່ວ່າບໍ່ມີທໍ່ນີ້ ໂອ້ຍ ເຂົາໃຫ້ແຕ່ນີ້ ໂອ້ຍ. ເພິ່ນໃຫ້ແຕ່ທໍ່ມັນ. ບໍ່ ຍັງແຕ່ທໍ່ນັ້ນ ເຂົາໃຫ້ແຕ່ນີ້. ນີ້ ນີ້ ພີ່ນ້ອງເອີຍ ນີ້ເນາະ ອັນນີ້ເພິ່ນກໍເອົາມາແລ້ວ. ໂດຍ. ຂັງອຸດນີ້. ອຸ່ນບໍ່ຢູ່ນີ້ນະ? ຍັງໝົດແລ້ວ. ໂອ້ ແຕ່ເກົ່ານະເຈົ້າເອົາອຸ່ນມາໄວ້ນີ້. ໂດຍ. ພໍໄດ້ເຫັນຂັງໄວ້ ອັນ ຕຽມຂາຍເນາະ. ໂດຍ. ແບ້ໃຜຊະນ້ອງນີ້? ນີ້ແບ້ເຮືອນຫຼັງນີ້. ນີ້ຄອກໄກ່ຄອກກາລາວກໍຍັງຄືເກົ່າຢູ່ພີ່ນ້ອງເອີຍເນາະ. ປາດໂທ້ ມາເບິ່ງໝໍ້ນີ້ເພິ່ນກ່ອນ ເພິ່ນຂ້ຽວລົນອີ່ຫຼີບໍ່ນ້ອງ? ນີ້ລົນບໍ່? ຈົນມັນແຫ້ງພຸ້ນແຫຼະເນາະ. ໂດຍ ໃຫ້ມັນດັບ. ພີ່ນ້ອງ ປຶບ ນີ້ເນາະ ພົດບົວປົວຢູ່ພີ່ນ້ອງເອີຍເນາະ. ຊົງຊິເປັນຕາແຊບຢູ່ໃດ໋ ວ່າໄດ້ກະ ມັນເປັນຕົ້ນແບບໃດກໍຕົ້ນມັນ? ພຸ້ນ ໄປພຸ້ນ. ນີ້ ໃສ ໃສ ຕົ້ນມັນນັ້ນ. ອັນນັ້ນບໍ່ ອັນນັ້ນບໍ່? ໂດຍ. ນີ້ເຂົາຕັດບ່ອນ ມັນຢາກຮອດ 24 ນີ້ຫັ້ນ. ອໍ ອັນນີ້ ອັນນີ້ ຈັກຄົນ. ເອົາໃບອ່ອນມັນເນາະ. ໂດຍ. ມາຂ້ຽວຕົ້ມວ່າຊັ້ນຊະພີ່ນ້ອງເອີຍ. ເຮັດສົ້ມກ່ອນ. ຮະ? ເຮັດສົ້ມກ່ອນ. ວິທີການເຮັດແບບໃດກໍແບບ ມາໝັກໃຫ້ມັນສົ້ມກ່ອນຊີ້ບໍ່? ໂດຍ. ຄືເຮັດສົ້ມຜັກນີ້ບໍ່? ໂດຍ. ໃຫ້ມັນສົ້ມແລ້ວມາຕົ້ມບັດນີ້. ໂດຍ. ເອົາຜູ້ໃດອິບ ອໍ ກິນກັບສົ້ມກັບແຊວເນາະ ໃສ່ແຈ່ວໃສ່ຫຍັງແຊບເນາະ. ພີ່ນ້ອງເອີຍ ຕໍ່ເນາະ ພີ່ນ້ອງເນາະ. ໄປ ມາເບິ່ງ ພາເບິ່ງອັນນັ້ນແດ່ນ້ອງທິງ ທດສອບເບິ່ງອັນວ່າ ອັນນີ້ໄດ້ ຍັງໄດ້ຄືເກົ່າຢູ່ບໍ່? ຍັງໄດ້. ສີແປງເອົາແຫຼະເນາະ. ໂດຍ. ມັນ ຕົວໃດມັນຫັກມັນເພກະນ້ອງກະເບິ່ງແຫຼະ ເບິ່ງປົວແປງນຳກັນຫັ້ນແຫຼະເດີ. ໂດຍ ໂດຍ. ມັນໃຊ້ນຳກັນ ມີເຂົ້າມີນ້ຳກະເອົາມາສີ. ໂອ້ ພີ່ນ້ອງເອີຍເນາະ ຖືວ່າທົນຢູ່ເນາະ ແຕ່ວ່າເຮືອນມັນນີ້ແຫຼະບໍ່ທົນເນາະ ເພາະວ່າຟ້າຝົນຖືກແລ້ວມັນກະຜຸໄປຕາມເວລາ. ກະບໍ່ເປັນຫຍັງດອກ ຄັນມັນເປັນແບບຊີ້ກະຄະແນນຝົນບໍ່ຖືກເນາະ. ອັນຄຳນັ້ນກະເຈົ້າມ້າງເອົາສັງກະສີໂຕພຸ້ນກໍໄດ້ ມ້າງເອົາແລ້ວມາໃສ່ນີ້ເນາະ ມ້າງເອົາໂຕເຮືອນນັ້ນວ່າ ອັນໂຕຄອກໝູນະ ຄອກໝູເກົ່າຫັ້ນ ເພາະວ່າບໍ່ມີໃຜເອົາເລີຍຢູ່ຫັ້ນເນາະ. ທາງແມ່ເພິ່ນນະມອບໃຫ້ເຈົ້າ ແຕ່ວ່າເຈົ້າກໍບໍ່ກ້າເອົາເນາະ. ໂດຍ. ມີແຕ່ເອົາມາໃສ່ນີ້ຊະ ມັນເປັນຂອງສ່ວນລວມເດ້. ໂດຍ ເນາະ ມັນຈັ່ງບໍ່ມີໃຜເວົ້າກັນ. ໂດຍ ເຂົ້າໃຈນ້ອງເພິ່ນຢູ່ ໄປມ້າງເອົາໂລດ ມ້າງມາຕອກໃສ່ເນາະ ເພື່ອຄວາມແໜ້ນໜາຂອງອັນໂຮງສີເຂົ້າຂອງເຈົ້າອີກເນາະ. ອັນເຮືອນຫຼັງນີ້ເພິ່ນເປັນຫຍັງຄືມ້າງອັນນີ້ເນາະ? ໄປຢູ່ສວນ. ອໍ ສວນເຂົາຢູ່ພຸ້ນ ຢູ່ພູພຸ້ນ ແລ້ວກໍ ໂດຍ ຮຸບໄປຢູ່ພຸ້ນເລີຍ. ໂດຍ ພີ່ນ້ອງເອີຍເນາະ ເຮືອນຫຼັງບັກໃຫຍ່ລາວບໍ່ຢູ່ເລີຍເນາະ. ນ້ຳມັນຍັງອອກຄືເກົ່າຢູ່ບໍ່? ໂດຍ ຍັງໃຊ້ ໃຊ້ໄດ້ຢູ່ ແຕ່ວ່າເພິ່ນບໍ່ຢາກໃຫ້ໃຊ້ຫຼາຍເນາະ. ໂດຍ ເພາະວ່າຢ້ານມັນເບິດ. ແບ່ງອາບແບ່ງອັນນັ້ນ ແບ່ງໄວ້ອັນຢູ່ໄວ້ກິນວ່າຊັ້ນຊະ. ຍັງເປີດນ້ຳຍັງໄຫຼຂຶ້ນໄດ້ຄືເກົ່າຢູ່ເນາະ. ໂດຍ ຖືວ່າທົນຢູ່ຊະພີ່ນ້ອງເອີຍ. ເນາະ ອັນນີ້ຕູ້ແມ່ກໍບໍ່ຢູ່ຊ້ຳມື້ນີ້ເນາະ ເອົາໄປຫາໜໍ່ໄມ້ຕະຫຼອດເລີຍພີ່ນ້ອງເອີຍ. ມື້ນີ້ຖືວ່າໂຊກດີຢູ່ ມາພໍ້ນ້ອງທິງເພິ່ນພີ່ນ້ອງເອີຍເນາະ. ແຕ່ເກົ່າມາບໍ່ຢູ່ເຮືອນເດ້ເນາະ. ຊ່ວງນີ້ມີແບບວຽກຫຍັງເປັນຫຼັກໆແດ່ເນາະ? ບໍ່ມີແລ້ວ ແບບງານແບບໄດ້ເງິນນີ້ນະ ບໍ່ມີແລ້ວບໍ່? ບໍ່ມີ ໂດຍ ເນາະ ດຽວນີ້ບໍ່ມີແລ້ວ ມັນໝົດແລ້ວ. ອໍ ວຽກຈີນມັນໝົດ. ມີແຕ່ໄປເຮັດໄຮ່ບັດນີ້ເນາະ ເຮັດສວນເຮົາເອງບັດນີ້ເນາະ. ຍາມທີ່ນອນໄປລົງມັນລະກໍມີເອງ. ມັນຊິເປັນຊ່ວງຂອງເພິ່ນຢູ່ດອກເນາະ. ພີ່ນ້ອງເອີຍເນາະ ເອົາເນາະ ມື້ນີ້ກະພາພີ່ພານ້ອງມາຢ້ຽມມາຢາມຖາມຂ່າວເບິ່ງນ້ອງເພິ່ນ ພ້ອມອັບເດດບ້ານລາວໃຫ້ເບິ່ງພີ່ນ້ອງເອີຍເນາະ. ກະຜຸພັງຕາມການເວລາແຫຼະວ່າຊັ້ນຊະເນາະ ມັນດົນແລ້ວກະມັນກະສີກກະຫັກກະຮ້າງໄປເນາະ. ເອົາ ຖ້າວ່າມີຂ່າວດີຫຍັງມາ ດຽວລະບ່າວຊິເຂົ້າມາຫາເຈົ້າໃໝ່ອີກເດີນ້ອງເດີເນາະ. ສູ້ໆ ຮັກແພງກັນຄືເກົ່າເນາະ ລູກເມຍເດີ. ຢ່າຮ້າຍຢ່າວ່າກັນໄດ໋ພີ່ນ້ອງເອີຍເນາະ ຮັກແພງກັນ. ຖ້າບໍ່ໃຫ້ເວົ້າບໍ່ໃຫ້ວ່າກັນເລີຍນີ້ເປັນໄປບໍ່ໄດ້ເນາະ. ຜົວເມຍນີ້ມັນກໍຕ້ອງມີແຫຼະເນາະ. ມັນຕ້ອງມີບາງຄັ້ງບາງຄາ ມີຮ້າຍມີວ່າກັນນຳ ແຕ່ກະອົດອອມເອົາກັນແລ້ວ ບໍ່ຢາກໃຫ້ມັນເຖິງຂັ້ນຢ່າຮ້າງກັນ. ຜິດພາດອີກແລ້ວ ດີແລ້ວ ຢູ່ຕະຫຼອດ. ເຫັນນ້ອງງາມເພິ່ນກະອ້ວນພີນີ້ນຳ ແລ້ວກະເນາະ ຖືວ່າ ໂອ້ຍ ພີ່ນ້ອງເອີຍເນາະ ນ້ອງເນາະ ຖືວ່າຊື້ຊີວິດເພິ່ນໄວ້ອີ່ຫຼີເດ້ ນ້ອງງາມນີ້ເນາະ. ເຫັນຕອນ ຄືຕອນເຫັນເຮືອນຫຼັງເກົ່າຕອນນັ້ນເນາະ. ບໍ່ກະຕາຍແລ້ວ ເນາະ ຈົນຍ່ອງແລ້ວ ເຮົາກໍວ່າ ວ່າໃຜກໍວ່າບໍ່ລອດແລ້ວ ບໍ່ລອດແລ້ວ. ກໍຖືວ່າ ຄືວ່າຢ່າງນີ້ນະ ຄືວ່າໝົດ ໝົດແລ້ວ ໝົດ ເບິດແລ້ວກໍບໍ່ເປັນຫຍັງດອກ ເຫັນຮ່າງກາຍລາວແຂງແຮງແລ້ວ. ໂດຍ ຖ້າສົມມຸດວ່າເຈົ້າຈະເອົາລູກກະໄດ້ເນາະ ເພິ່ນກໍບໍ່ໄດ້ຫ້າມດອກ ແຕ່ວ່າຄຳນຶງເຖິງຮ່າງກາຍເຈົ້າເອງຫັ້ນແຫຼະເນາະ. ຖ້າອັນ ຄຳຮູ້ວ່າຕົວເອງທ້ອງແລ້ວກໍຕ້ອງບຳລຸງເນາະ ບຳລຸງກິນຢູ່ ໃຫ້ບຳລຸງເອົາ ເພາະວ່າຕອນນັ້ນເປັນລູກຄົນແລກແດ່ ແລ້ວກໍຍັງນ້ອຍແດ່ນະ ມັນກໍເຮັດໃຫ້ເລືອດບໍ່ພຽງພໍຕໍ່ຮ່າງກາຍເນາະ. ບັດທີນີ້ກໍເບິ່ງນ້ອງເພິ່ນກໍຄືຊິບໍ່ມີບັນຫາດອກພີ່ນ້ອງ. ຖ້າຊິເອົາລູກເອົາເຕົ້າກໍ ເພິ່ນປ່ອຍຈັກເດືອນແລ້ວນະ? ປ່ອຍດົນເຕີບແລ້ວບໍ່? 3 ເດືອນ. ມັນເບິດເນາະ. ໂດຍ ເບິດຫືດເບິດຢາ ແລ້ວກໍບໍ່ໄດ້ນັ້ນ ແລ້ວກໍຍັງປະຈຳເດືອນກໍມາປົກກະຕິລາວວ່າ ພີ່ນ້ອງເອີຍເນາະ. ຫ້ວຍ ບໍ່ແມ່ນຊິເປັນໝັນແລ້ວໄປຈັກອັນນີ້ເນາະ. ໂອ້ຍ ເອົາ ດຽວເອົາຂະໜົມຢາຍໃຫ້ຕູ້ພໍ່ກ່ອນເນາະ ນ້ອງທິງເນາະ. ມື້ນີ້ອ້າຍລາກ່ອນເດີນ້ອງທິງເດີ. ເອົາ ເນາະ ຢູ່ດີມີແຮງ ຢູ່ດີມີແຮງເນາະນ້ອງເນາະ ສູ້ໆ ສູ້ໆ ເນາະ. ມາ ເອີຍ ບໍ່ໃຫ້ເຫັນເດ້ ບັດນີ້ຄົນໃສ່ອັນນັ້ນນີ້ ພີ່ນ້ອງເອີຍເນາະ. ເບິ່ງ ແບ່ງຂະໜົມກ່ອນ ຂະໜົມກໍຍັງເຫຼືອບໍ່ຫຼາຍ ພີ່ນ້ອງເອີຍ. ອຶບ ເອົາ ເອົາລູກຫຼານ ເອົາ ເອົາເນາະ ເອົາໄປໄວ້ໃຫ້ລູກ ໃຫ້ນ້ອງນ້ອຍເພິ່ນແດ່. ເອົາໄວ້ກິນໄວ້ຕ້ອນເດີ ນ້ອງງາມ. ເມືອປ່າກ່ອນເນາະ. ໂອ້ຍ ມາມື້ນີ້ເຮັດກວ່າອິນທະລາ ພູນລາບ ພີ່ນ້ອງເອີຍ ຜົມກຸ້ນເນາະ ງາມ. ສາທຸ ພາກັນມານັ່ງຊຸມກັນຫຍັງເດ້ຢູ່ພີ້ເນາະ ສາວໆ. ໂອ້ຍ ເອົາຂະໜົມ ເອົາເນາະ. ໂອ້ຍເນາະ ທາງເອື້ອຍແຍງເພິ່ນນີ້ ພີ່ນ້ອງເອີຍເນາະ ງາມມື້ງາມວັນເດີນີ້ເນາະ. ເບິ່ງລູກກໍສ່ຳກັບແມ່ ແມ່ກໍສ່ຳກັບລູກແລ້ວບາດນີ້ເນາະ. ສະບາຍດີເອື້ອຍ. ຢູ່ດີມີແຮງເດີເນາະ ນີ້ເນາະ. ໂອ້ຍ ໝໍນ້ອຍເພິ່ນ ນ້ອງແດນນະ. ຮະ? ນ້ອງແດນຢ່າເອົາຜົວ. ຊິເອົາຜົວແລ້ວ? ໂດຍ. ເອົ້າ ແມ່ນບໍ່? ບໍ່ແມ່ນເວົ້າໃສ່ລາວຊື່ໆ ຈັກ. ໄປຂໍແລ້ວ. ເອົ້າ ແມ່ນບໍ່? ເພິ່ນມາຂໍແລ້ວ. ແມ່ນ. ເທົ່າໃດຄ່າດອງເພິ່ນຫະ? ໝົດທັງລວມ 15 ລ້ານ. ໂອ້ ຈັກປີນ້ອງແດນນີ້? ຮອດບໍ່ 13 ແມ່? ໄດ້ 13. 13 ປີ ພີ່ນ້ອງເອີຍເນາະ. ລາວວ່າບໍ່ມີມືຖືເອົາຜົວແລ້ວສະບາຍ. ອັນນີ້ແຫຼະເນາະພີ່ນ້ອງ ຄຳທີ່ເພິ່ນເວົ້າໄວ້ວ່າເນາະ ທຸກສິ່ງທຸກຢ່າງໃນບົນໂລກນີ້ ຍ່ອມມີການຍ່ອຍສະຫຼາຍ ແຕກຫັກເພຮ້າງໄປຕາມການເວລາ. ບໍ່ມີອີ່ຫຍັງໃນໂລກນີ້ຊິໝັ້ນຄົງເກົ່າຫຼົງແກ່ນ ວ່າຊັ້ນພີ່ນ້ອງເອີຍເນາະ. ມີເກີດ ມີດັບ ມີຫາຍຕາຍຈາກ ເປັນເລື່ອງຂອງທຳມະຊາດ ວ່າຊັ້ນພີ່ນ້ອງເອີຍເນາະ. ຍົກຕົວຢ່າງວ່າເນາະ ໂຮງສີເຂົ້າແຫ່ງນີ້ ໃນບ້ານອາໄລ ຫຼືວ່າບ້ານສາມຫ້າ ພີ່ນ້ອງເອີຍເນາະ ກະຍັງໃຊ້ງານໄດ້ຄືເກົ່າ ແຕ່ວ່າເນາະ ເຮືອນຮ້າງເພິ່ນນີ້ແຫຼະພີ່ນ້ອງເອີຍ ຜຸກະພັງໄປຕາມການເວລາພີ່ນ້ອງເອີຍເນາະ. ກະເປັນທຳມະດາເນາະພີ່ນ້ອງເນາະ. ໂຮງສີເຂົ້າແຫ່ງນີ້ກະຖືວ່າເພີ່ມຄວາມສະດວກສະບາຍໃຫ້ແກ່ຊາວບ້ານເພິ່ນເນາະ ໄດ້ຫຼາຍເລີຍພີ່ນ້ອງເອີຍເນາະ. ຫຼັງຈາກຕຳເຂົ້າຕຳນ້ຳ ກະສາມາດສີຊ່ອຍເພິ່ນເນາະ ວ່າຊັ້ນ. ກະຕ້ອງຂໍມົກຂອບໃຈ ຂໍຂອບບຸນຂອບຄຸນທາງແມ່ໃຈດີເດີເນາະ ແມ່ວັນສຸລິເພັດ ພີ່ນ້ອງເອີຍເນາະ ເຮັດຄວາມສະດວກສະບາຍໃຫ້ແກ່ບ້ານນີ້ວ່າຊັ້ນພີ່ນ້ອງ. ບັນຍາກາດໝູ່ບ້ານແຫ່ງນີ້ເນາະພີ່ນ້ອງເນາະ ຫຼາຍຄູ່ຫຼາຍຄົນກໍຄິດຮອດຄິດເຖິງພີ່ນ້ອງເອີຍເນາະ ຢາກໃຫ້ບ່າວຈັນມາເບິ່ງ ມາຢ້ຽມມາຢາມ ຖາມຂ່າວເບິ່ງແດ່ເດີວ່າຊັ້ນເນາະ. ເຮືອນຊານບ້ານຊ່ອງຂອງນ້ອງທິງ ນ້ອງງາມ ພີ່ນ້ອງເອີຍເນາະ ຈຸດກຳເນີດເກີດຂຶ້ນບ້ານນີ້ຍ້ອນນ້ອງເພິ່ນນີ້ແຫຼະວ່າຊັ້ນພີ່ນ້ອງເອີຍ. ໄປຢ້ຽມໄປຢາມເຮືອນຊານບ້ານຊ່ອງຂອງນ້ອງທິງນ້ອງງາມນີ້ເດີວ່າຊັ້ນພີ່ນ້ອງເອີຍ ແຕ່ລະຄູ່ແຕ່ລະຄົນເນາະ. ເອົ້າ ກະຂໍຂອບມຸກຂອບໃຈຫຼາຍໆ ທີ່ວ່າຍັງບໍ່ຫຼົງບໍ່ລືມຄອບຄົວຂອງນ້ອງເພິ່ນເນາະ ເປັນການສົມທົບເຮັດເຮືອນໃຫ້ເພິ່ນນີ້ແຫຼະ ເພິ່ນວ່າພີ່ນ້ອງເອີຍເນາະ. ແຂ່ງຫຍັງກະແຂ່ງໄດ້ ແຂ່ງບຸນວາດສະໜາແຂ່ງກັນບໍ່ໄດ້ເດີພີ່ນ້ອງເນາະ. ເຮືອນນ້ອງຫົວຫຍົງມານຳຫຼັງ ດັງໃຫຍ່ກວ່າເນາະ ນ້ອງງາມມາກ່ອນ ແຕ່ກະສ່ຳນັ້ນພີ່ນ້ອງເອີຍເນາະ ກະບໍ່ວ່າກັນ. ອັນນີ້ເປັນຈຸດປະສົງຂອງທາງຜູ້ໃຫຍ່ເພິ່ນເນາະ. ພີ່ທາງນີ້ພີ່ນ້ອງເອີຍເນາະ. ສະບາຍດີທຸກພໍ່ເນາະ ສະບາຍດີເດີເນາະ. ໂອ້ຍ ໃສ່ເສື້ອໜັງໄກວລູກນອນຢູ່ເນາະ. ເມຍໄປໃສແລ້ວມື້ນີ້ ແມ່ຢູ່ບໍ່? ໄປຫາໜໍ່ໄມ້. ມີຢູ່ບໍ່ຍາມນີ້ກໍໄດ້? ເອີ ມີແລ້ວ ເຂົາປອກນີ້ ບໍ່ໆ ໄມ້ເລັກໆນ້ອຍໆນີ້ແຫຼະ ໄມ້ແໜງໄມ້ຫຍັງມັນນັ້ນແຫຼະເນາະ. ໂອ້ຍ ພີ່ນ້ອງເອີຍ ຮ້ອນເນາະ ຮ້ອນ ຮ້ອນ ມື້ນີ້ ປູ້ ພີ່ນ້ອງເອີຍ ຫູດັບຕັບໄໝ້ ສາມມື້ແລ້ວພີ່ນ້ອງເອີຍ ອາກາດເລີ່ມປົກກະຕິເນາະ ເລີ່ມແບບວ່າເຂົ້າພາວະທຳມະຊາດເນາະ. ເອົາ ດຽວຂຶ້ນໄປຢ້ຽມໄປຢາມຖາມຂ່າວທາງນ້ອງທິງກ່ອນພີ່ນ້ອງເອີຍ. ຜູ້ ທາງນັ້ນກໍ ປາດໂທ້ເນາະ ເພິ່ນນັ່ງສຸມກັນຢູ່ກິນຫຍັງເດ້. ຊົງຊິເປັນຕາແຊບຕານົວແທ້ເນາະ ທາງນັ້ນເນາະ. ສະບາຍດີເດີເອື້ອຍເດີ ສະບາຍດີ ສະບາຍດີ. ທາງອັນແມ່ນ້ອງຫົວຫຍົງເພິ່ນພີ່ນ້ອງເອີຍ ທາງນັ້ນເນາະ. ນ້ອງໆເພິ່ນຊຸມກັນກິນໝ້ຽງກິນສົ້ມຢູ່ເທິງເຮືອນພຸ້ນ. ລາວງາມຂຶ້ນໄດ໋ດຽວນີ້ພີ່ນ້ອງເອີຍເນາະ ໜ້າກໍຂາວ ແດງເປັ່ງເລັ່ງຢູ່. ໂອ້ ເນາະ ຊິແມ່ນນິ້ວລາວອອກແລ້ວຕາມເບິ່ງພີ່ນ້ອງເອີຍ. ນີ້ນ້ອງຫົວຫຍົງເນາະ ມີເຮືອນງາມ ການຢູ່ການນອນຫຼັບສະບາຍ ມັນກະບໍ່ຄິດຫຼາຍວ່າຊັ້ນຊະພີ່ນ້ອງເອີຍເນາະ. ກະເຮັດໃຫ້ສະດວກສະບາຍ ແລ້ວກະນອນຫຼັບຝັນມ່ວນເນາະ ສຸຂະພາບດີຂຶ້ນພີ່ນ້ອງເອີຍ. ເອົາ ມື້ນີ້ຕັ້ງອົກຕັ້ງໃຈເຂົ້າມາຢ້ຽມມາຢາມຖາມຂ່າວທາງນ້ອງທິງເພິ່ນເນາະ. ມາແລ້ວພໍ້ກັບໝໍ້ອີ່ຫຍັງເນາະນີ້ເນາະ. ພີ່ນ້ອງ ຂໍອະນຸຍາດເປີດເບິ່ງກ່ອນເດີເນາະ. ຮຶບ ດຸດ ເຮີ ມັນແມ່ນຫຍັງນີ້? ຮະ ມັນບໍ່ແມ່ນຂີ້ຄວາຍບໍ່? ເນາະ ຕົ້ມຜັກຂີ້ເຫຼັກບໍ່? ບໍ່ແມ່ນ ອີ່ຫຍັງຊັ້ນນ້ອງ? ຄືອັນ ຄ້າຍໆຕົ້ມຜັກເນາະ ແມ່ນບໍ່? ຂ້ຽວຜັກແມ່ນບໍ່? ພີ່ນ້ອງເອີຍເນາະ ກະຮົ່ມເຢັນຄືເກົ່າຢູ່ເຮືອນເພິ່ນກະໄດ້ ພີ່ນ້ອງເອີຍ. ໂອ້ ເຫັນຕົ້ນບັກຫຸ່ງນີ້ແຕ່ນ້ອຍໆ ບາດທີນີ້ແຫງນຄໍຈົນບໍ່ເຖິງບາດນີ້ ພີ່ນ້ອງເອີຍເນາະ ຖ້ວມຫຼັງຄາເລີຍ. ໂອ້ໂທ້ເນາະ ເອົາເນາະ ຂໍອະນຸຍາດຂຶ້ນເທິງເຮືອນນີ້ເດີ. ປຶບ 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 ໂຕ ພີ່ນ້ອງເອີຍເນາະ. ໂອ້ ຫາຍາກເດ້ ເພິ່ນຊິຢູ່ພ້ອມໜ້າພ້ອມຕາກັນ ສອງຜົວເມຍເພິ່ນນີ້ ພີ່ນ້ອງເອີຍເນາະ. ນັ່ງຮຽງກັນອ້ອຍໆຢູ່ມື້ນີ້. ສະບາຍດີເດີເນາະ ສະບາຍດີນ້ອງທິງ ສະບາຍດີນ້ອງງາມເນາະ. ພີ່ນ້ອງເອີຍ ອວບອຶມຂຶ້ນຄືເກົ່າ. ນ້ອງທິງນີ້ກະສ່ຳເກົ່າເພິ່ນເນາະ ພີ່ນ້ອງເອີຍ. ໃນຄາບເງາະປ່າຄືເກົ່າ. ເຮັດຫຍັງຢູ່ນ້ອງຄຸມື້ນີ້? ສວນມັນ. ເອົາ ອັນເວົ້າກ່ອນ ນິບອັນໄມ້ໃສ່ເຈົ້ານີ້ ໃສ່ສວນມັນເນາະ. ໂດຍ ຕົວກ້ຳລຳມອງແຫຼະ ຊ່ວງນີ້ເນາະ ໜ້າຮ້ອນເນາະ. ເຫື່ອໄຫຼໄຄຍ່ອຍເດ້ພີ່ນ້ອງເອີຍ. ໃສ່ສະໝໍຫຳນ້ອຍໄປທາງໃດ? ນອນແຫຼະ. ໂທ້ ພີ່ນ້ອງເນາະ. ຍັງບໍ່ໄດ້ມີນ້ອງເພີ່ມຕິນີ້ເນາະ? ບໍ່? ຍັງ. ເຈົ້າກໍຍັງກິນຢາຄືເກົ່າຢູ່ບໍ່ນ້ອງ? ບໍ່ແລ້ວ. ບໍ່ໄດ້ກິນແລ້ວ? ໂດຍ. ເອົ້າ ບໍ່ໄດ້ກິນແລ້ວກໍ ແຕ່ວ່າມັນບໍ່ໄດ້ມີເນາະ. ເຈົ້າວ່າບໍ່ມີເລີຍໄປຈັກ ປະຈຳເດືອນມາຕະຫຼອດ. ຫັ້ນ ປະຈຳເດືອນນີ້ມາຢູ່ ແຕ່ວ່າບໍ່ໄດ້ກິນແລ້ວຢາຄຸມເນາະ. ໂດຍ. ຊິແມ່ນເລືອດຢາງຂອງນ້ອງເພິ່ນກະຄືຊິພຽງພໍຕໍ່ຮ່າງກາຍແລ້ວບາດນີ້ເນາະ. ໂດຍ. ບໍ່ເປັນ ບໍ່ຈ່ອຍ ບໍ່ຜອມ ໜ້າແດງເປ່ງໆ ພີ່ນ້ອງເອີຍ. ມີແຕ່ມັນຊິໜ້າດຳແລ້ວບາດນີ້ເນາະ. ເຮັດຮົ້ວເຮັດສວນເນາະ. ແມ່ນ. ບໍ່ເປັນຫຍັງ. ໂອ້ ລາວຕັດຜົມໃໝ່ບໍ່ນີ້? ແມ່ນບໍ່? ໃຫ້ຂ້ອຍອິນຕະລາພຸ້ນລາບບາດນີ້ພີ່ນ້ອງເອີຍ. ໂອ້ ຕັດຜົມກົ້ນ ຕັດໃຫ້ຫວຽດບໍ່? ຫວຽດບໍ່ມາຕັດ? ໄປເຮັດຊື່. ໂອ້ ໄປເຮັດຜົມມາພີ່ນ້ອງເອີຍເນາະ. ແລ້ວກະ ມັນກະດີແລ້ວແຫຼະເນາະ ຄົນເຮົາເນາະ ນ້ອງທິງ. ແມ່ນ. ໄປສ້າງຄວາມງາມໃຫ້ຕົວເອງເນາະ ມັນກະຢ່າຮັກຢ່າໂຫມກັນຫຼາຍ. ຄົນເຮົາເກີດມາແຄ່ຊາດດຽວຫັ້ນແຫຼະພີ່ນ້ອງເອີຍເນາະ ມີຄັ້ງດຽວ. ແນວໃດມັນຈົບມັນງາມກະຫາໃສ່ເຈົ້າຂອງນຳເນາະ. ເພື່ອໃຫ້ຜົວຮັກຜົວດົງເດ້ ເນາະນ້ອງທິງເນາະ. ໂດຍ. ມາເຫັນເຈົ້າຖືກດອງປອງກັນກະດີໃຈແລ້ວພີ່ນ້ອງເອີຍເນາະ. ໂດຍ. ໄປຫຼາຍຄອບຄົວກະເຫັນຫຼາຍໄດ໋ ພວກອ້າຍໄປນີ້ກະເນາະ ໄປບາງບ່ອນກະຜົວຮ້າຍເມຍ ເມຍຮ້າຍຜົວ ແລ້ວກະບໍ່ຖືກບໍ່ຕ້ອງກັນປົບເນາະ. ຊ່ອຍໄປແລ້ວກະ ໂດຍ ຢ່າຮ້າງກັນກັນຫຼາຍ. ໂດຍ. ແຕ່ເຈົ້າສອງຄົນຖືວ່າ ໂອ້ຍ ໂອເຄເລີຍພີ່ນ້ອງເອີຍເນາະ ຍັງຢູ່ນຳກັນຄືເກົ່າເນາະ. ມີແຕ່ສ້າງແຕ່ສາໄປພີ່ນ້ອງ. ປະເນາະ ມາມື້ນັ້ນຄືໄດ້ຍິນວ່າເຈົ້າໄປຫາຫຍັງເກາະ? ຄືວ່າໄປຫາອັນຫຍັງ? ໂຕອຸ່ນ. ໂອ້ ບໍ່ໄດ້ບໍ່ ຮອບນີ້ບໍ່ມີບໍ່? ບໍ່ໄດ້. ມັນຢາກເບິດເນາະ ແລ້ວໄປສວນອີກ. ອໍ ບໍ່ໄດ້ ມັນບໍ່ຄ່ອຍມີເວລາເນາະ. ໂດຍ. ແຕ່ເກົ່າມາຂາຍໂຕເທົ່າໃດ? ໂຕອຸ່ນໂຕນີ້ ໂຕ 200,000 150,000 ປະມານນັ້ນ. ແລ້ວໂຕນ້ອຍໂຕໃຫຍ່ເນາະ. ຕາມໃຫຍ່ນັ້ນແຫຼະ. ໃຫຍ່ກໍຂາຍຊ່ຳໃຫຍ່ແຫຼະ ນ້ອຍຊ່ຳນ້ອຍ. ຊິປະມານໃຫຍ່ສຸດກໍ 200,000 ເນາະ. ແມ່ນ. ພີ່ນ້ອງ ກໍແຊບຢູ່ໄດ໋ ແຕ່ວ່າບໍ່ເຄີຍກິນຈັກເທື່ອດອກພີ່ນ້ອງເນາະ. ມື້ນັ້ນກໍຊື້ນຳນ້ອງເພິ່ນ ແລ້ວກໍໄປປ່ອຍ ຍັງວ່າຊຸມເຈົ້າເອົາມາອີກຄືເກົ່າໄດ້ໄປຈັກ ແຕ່ໄປປ່ອຍໄກເຕີບຢູ່ພຸ້ນເນາະ ທາງເມືອພຸ້ນແຫຼະ. ແລ່ນເຂົ້າປ່າໂຄກໆໄປ ແລ້ວກໍຊິມາອີກແຫຼະ ຕາມເບິ່ງນະ. ຊື້ນຳນ້ອງທິງແຫຼະມື້ນັ້ນກໍເນາະ. ແມ່ນ. ພໍ່ເອົາໄປຂາຍໃຫ້. ໃຫ້ພໍ່ໄປຂາຍໃຫ້ ໄຖ່ຊີວິດເພິ່ນມື້ນັ້ນພີ່ນ້ອງເອີຍເນາະ. ອັນນີ້ບໍ່ ອັນໄປລັກອັນໂຕນັ້ນໄວ້ນະ? ໂດຍ. ໂອ້ ມາຮອບນີ້ ໂອ້ ແປກເດ້ພີ່ນ້ອງເອີຍເນາະ ຄົກກະແຕກບາດນີ້. ໂອ້ ຄົກຈົນໝຸ່ນພີ່ນ້ອງເອີຍເນາະ ພາກັນຕຳອີດອ ໝຸ່ນເບິດແຫຼະຄົກລາວ. ຕົກ ຕົກເຮືອນ. ໂດຍ. ໂອ້ຍ ຄັກແທ້ອັນນີ້ພີ່ນ້ອງເອີຍເນາະ. ໄກ່ກາອີ່ຫຍັງຍັງຄືເກົ່າຢູ່ບໍ່ນ້ອງ? ຍັງ. ມີແຕ່ວ່າປ່ອຍທຳມະຊາດເນາະ. ໂດຍ. ປ່ອຍໄປໃຫ້ມັນກິນຕາມທຳມະຊາດ ເພາະວ່າໄກ່ບ້ານນີ້ ລ້ຽງງ່າຍພີ່ນ້ອງເອີຍ ປ່ອຍຫາກິນຕາມປ່າຕາມດົງ ຄ່ຳແລ້ວເພິ່ນມາເນາະ ພໍໄດ້ແກ້ໃນຄົວເຮືອນຂອງເຈົ້າເນາະ. ເວລາຂັດສົນກໍແບ່ງຂາຍນຳ ໄດ້ກິນໄຂ່ມັນນຳພີ່ນ້ອງເອີຍ ໃຫ້ເປັນສັດລ້ຽງເພື່ອລ້ຽງຊີບເຮົາໄດ້ກັນວ່າຊັ້ນເນາະ. ໂອ້ ມາແຕ່ລະເທື່ອແຕ່ລະລອບເນາະນ້ອງເນາະ ເຮືອນເຈົ້ານີ້ເນາະ ໂອ້ຍ ມັນຊ່ອຍເບິດເນາະນ້ອງເນາະ. ທາງນີ້ໃຄມັນຢູ່ທາງ ຝົນບໍ່ໄດ້ຖືກເດ້ນີ້ເນາະ. ເບື້ອງນີ້ກໍຖືກຝົນ ເບື້ອງນັ້ນກໍຖືກ ມັນອອກຈັ່ງ ເບິ່ງກ່ອນເດີ ເບິ່ງກ່ອນເດີເນາະ ຂໍອະນຸຍາດເບິ່ງເຮືອນລາວອີກແດ່ພີ່ນ້ອງເອີຍ. ເຮີ້ຍ ໂອ້ ໝຸ່ນເບິດເລີຍທາງນີ້. ໂອ້ ພີ່ນ້ອງເອີຍ ແຕ່ວ່າຮູບຊົງສັງກະສົງກະສີນີ້ງາມຄືເກົ່າຢູ່ເນາະ ແຕ່ວ່າມັນເສຍແຕ່ນີ້ແຫຼະພີ່ນ້ອງເອີຍເນາະ ເສຍແຕ່ແຜ່ນຝາມັນ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ ໃສ່ຝາໄມ້ສະຫຼ້າຄືເຮືອນນ້ອງອັນຫົວຍອງໃຫ້ນ້ອງເພິ່ນດີກວ່າວ່າຊັ້ນພີ່ນ້ອງເອີຍເນາະ. ຢາກໄດ້ຢູ່ບໍ່ແບບນັ້ນ? ຢາກໄດ້. ງາມບໍ່? ງາມ. ງາມເນາະ. ໂດຍ ເພາະວ່າມັນບໍ່ໄດ້ຍ້ອມຊົງຍ້ອມສີ ກໍ ໂດຍ ມັນກໍບໍ່ລົງ ສີບໍ່ລອກອີກພີ່ນ້ອງເອີຍເນາະ. ງາມ ງາມ ງາມ. ກິນເຂົ້າກັບຫຍັງມື້ນີ້ຕອນທ່ຽງ? ນີ້ ປາລະ ກິນໜໍ່ໄມ້. ກິນໜໍ່ໄມ້. ນັ້ນລະ ອັນຕົ້ມຫຍັງນະ ນ້ຳໝໍ້ຂອງເຈົ້າບໍ່? ໂດຍ ຕົ້ມຫຍັງເກາະ? ຈັກເອີ້ນຫຍັງ ນ້ຳຂຽວ. ໂອ້ ໃບຜັກນີ້ບໍ່ນັ້ນ? ໂດຍ ຂຽວຈົນນັ້ນພຸ້ນໄດ໋ເນາະ ນ້ຳມັນຈົນບົກພຸ້ນບໍ່ນີ້? ໂດຍ ໄດ້ ກັບບັກມ່ວງ. ໄດ້ໄປກິນນີ້ໄດ້ບັດນີ້? ກິນກັບບັກມ່ວງ ກິນກັບໝົກ. ອໍ ກິນແບບຄ້າຍໆ ອັນແຈ່ວນີ້ບໍ່? ໂດຍ ກິນກັບສົ້ມ ກິນກັບຫຍັງນີ້ເນາະ? ໂດຍ ໂອ້ ພີ່ນ້ອງເອີຍ ຫາກໍເຄີຍເຫັນ ນຶກວ່າຕົ້ມຜັກຂີ້ເຫຼັກ ບໍ່ແມ່ນເນາະ. ເນາະ ເອົາ ພາລົງມາເບິ່ງຕະລຸ່ມຕະລ່າງແດ່ເນາະ ໂດຍລອບໆເຮືອນເຈົ້າແດ່ພີ່ນ້ອງເອີຍເນາະ ມັນໝຸ່ນສ່ຳໃດແລ້ວເຮືອນນີ້ເນາະ. ໂອ້ ອັນນີ້ຂອງຝາກຂອງໝໍຫຳນ້ອຍເພິ່ນເດີ ຂະໜົມ ຂະໜົມ. ບໍ່ມີຫຍັງມາຕ້ອນ ມີແຕ່ຂະໜົມເນາະ. ໄປນ້ອງທິງນ້ອງງາມ ໄປລົງມາລຸ່ມໄປເນາະ ມັນຢາກ ແຕ່ວ່າມັນເຢັນຢູ່ເດ້ເຮືອນເຈົ້າພີ່ນ້ອງເອີຍ ເຢັນຢູ່ເນາະ ເພາະວ່າມັນຕົ້ນໄມ້ລາວຫຼາຍ ມັນກໍບໍ່ຮ້ອນຈົນເກີນໄປ ແຕ່ວ່າຊ່ວງເຊົ້າພຸ້ນແຫຼະມັນຊິຮ້ອນນີ້ເນາະ. ອຶບ ອຶບ ໂອ້ຍ ກຳລັງເດີນທາງເມືອພີ່ນ້ອງເອີຍ ກໍແວະເຂົ້າມາຫຼິ້ນນຳນ້ອງງາມນ້ອງທິງເພິ່ນກ່ອນມື້ນີ້ເນາະ. ປາດໂທ້ ນີ້ຕະລຸ່ມຕະລ່າງລາວກໍພີ່ນ້ອງເອີຍ ຄືຊິປະມານນີ້ເນາະ. ໃສ່ເນາະ ພາເລາະມາເບິ່ງອີກແດ່. ເຮືອນຂອງນ້ອງເພິ່ນນີ້ເປັນ 4 ຄູນ 5 ເນາະ 4 ຄູນ 5 ພີ່ນ້ອງ. ອໍ ຕົກເບິ່ງເດີພີ່ນ້ອງເດີ ໄມ້ນີ້ມັນກໍຊິມີຂໍ້ເສຍຕົວນີ້ແຫຼະເນາະ. ນີ້ ແຕ່ແລກໆນີ້ງາມ ແຕ່ວ່າບັດຟ້າຝົນຖືກແລ້ວມັນກໍ ໂອ້ຍ ໄປເບິດແລ້ວທາງນີ້. ອໍ ເວລາຝົນຕົກເດ້ນ້ອງ ມັນອັນນັ້ນບໍ່ ມັນເຂົ້າເຮືອນເຈົ້າຢູ່ບໍ່? ປຽກເບິດເລີຍເນາະ. ປຽກແຕ່ ມີແຕ່ປຽກແຕ່ເບື້ອງນີ້ແຫຼະ ປຽກແຕ່ນີ້ໄມ້ນີ້ແຫຼະ. ມັນແຕກແລ້ວ ມັນແຕກແຮງເນາະ ມັນກໍຊຶມເຂົ້າທາງໃນເນາະ. ມັນຊຶມຊື່ໆ ມັນເຂົ້າເນາະ. ມັນຊິຄ່ອຍຄຸອອກ ຄຸອອກ ເປັນຊັ້ນ ເປັນຊັ້ນນະ ເພາະວ່າເພິ່ນຢຽບທັບກັນໄວ້ຊື່ໆ ໄມ້ກະດາດ ໄມ້ວິກເຮົານີ້ແຫຼະ ອັນນີ້ພີ່ນ້ອງເອີຍເນາະ. ຂະໜາດເອົາໂຕໜາສຸດໄດ້ນີ້ເນາະ ຍັງເກືອບ ຈັກປີແລ້ວກໍເຮົາອັນເຮັດໃຫ້ເຈົ້ານີ້? ໄດ້ 3 ປີ. ໄດ້ແລ້ວເນາະ. ໂດຍ. ໂອ້ ພີ່ນ້ອງ ໂອ້ ຮູ້ຈັກນ້ອງເພິ່ນມານີ້ 3 ປີແລ້ວນີ້ ພີ່ນ້ອງເອີຍເນາະ. ໂດຍ. ໃຊ່ວ່າຊິເຮັດຫ້ອງນົງຫ້ອງນ້ຳຍັງບໍ່ໄດ້ບໍ່? ໄດ້ແຕ່ອັນທໍ່ມັນບໍ່? ໂດຍ. ໂອ້ ເອົາໄວ້ຂັງອຸດນີ້. ນີ້ ຈົນ ອັນນີ້ຈົນແປນມາແລ້ວບາດນີ້ເນາະ. ແຕ່ວ່າບໍ່ມີທໍ່ນີ້ ໂອ້ຍ ເຂົາໃຫ້ແຕ່ນີ້ ໂອ້ຍ. ເພິ່ນໃຫ້ແຕ່ທໍ່ມັນ. ບໍ່ ຍັງແຕ່ທໍ່ນັ້ນ ເຂົາໃຫ້ແຕ່ນີ້. ນີ້ ນີ້ ພີ່ນ້ອງເອີຍ ອັນນີ້ເນາະ ອັນນີ້ເພິ່ນກໍເອົາມາແລ້ວ. ໂດຍ. ຂັງອຸດນີ້. ອຸ່ນບໍ່ຢູ່ນີ້ນະ? ຍັງໝົດແລ້ວ. ໂອ້ ແຕ່ເກົ່ານະເຈົ້າເອົາອຸ່ນມາໄວ້ນີ້. ໂດຍ. ພໍໄດ້ເຫັນຂັງໄວ້ ອັນ ຕຽມຂາຍເນາະ. ໂດຍ. ແບ້ໃຜຊະນ້ອງນີ້? ນີ້ແບ້ເຮືອນຫຼັງນີ້. ນີ້ຄອກໄກ່ຄອກກາລາວກໍຍັງຄືເກົ່າຢູ່ພີ່ນ້ອງເອີຍເນາະ. ປາດໂທ້ ມາເບິ່ງໝໍ້ນີ້ເພິ່ນກ່ອນ ເພິ່ນຂ້ຽວລົນອີ່ຫຼີບໍ່ນ້ອງ? ນີ້ລົນບໍ່? ຈົນມັນແຫ້ງພຸ້ນແຫຼະເນາະ. ໂດຍ ໃຫ້ມັນດັບ. ພີ່ນ້ອງ ປຶບ ນີ້ເນາະ ພົດບົວປົວຢູ່ພີ່ນ້ອງເອີຍເນາະ. ປາດ ຊົງຊິເປັນຕາແຊບຢູ່ໄດ໋ ວ່າໄດ້ກະ ມັນເປັນຕົ້ນແບບໃດກໍຕົ້ນມັນ? ພຸ້ນ ໄປພຸ້ນ. ນີ້ ໃສ ອັນນັ້ນບໍ່ ອັນນັ້ນບໍ່? ໂດຍ ນີ້ເຂົາຕັດບ່ອນມັນຢາກຮອດ 24 ນີ້ຫັ້ນ. ອໍ ນີ້ ຈັກຄົນ ເອົາໃບອ່ອນມັນເນາະ. ໂດຍ ມາຂ້ຽວຕົ້ມວ່າຊັ້ນຊະ ພີ່ນ້ອງເອີຍ. ເຮັດສົ້ມກ່ອນ. ຮະ? ເຮັດສົ້ມກ່ອນ. ວິທີການເຮັດແບບໃດກໍແບບມາໝັກໃຫ້ມັນສົ້ມກ່ອນຊີ້ບໍ່? ໂດຍ ຄືເຮັດສົ້ມຜັກນີ້ບໍ່? ໂດຍ ໃຫ້ມັນສົ້ມແລ້ວມາຕົ້ມບັດນີ້. ໂດຍ ເອົາຜູ້ໃດອິບ ອໍ ກິນກັບສົ້ມກັບແຊວເນາະ ໃສ່ແຈ່ວໃສ່ຫຍັງແຊບເນາະ. ພີ່ນ້ອງເອີຍ ເນາະ ພີ່ນ້ອງເນາະ. ໄປ ມາເບິ່ງ ພາເບິ່ງອັນນັ້ນແດ່ ນ້ອງທິງ ທົດສອບເບິ່ງກັນວ່າ ອັນນີ້ຍັງໄດ້ຄືເກົ່າຢູ່ບໍ່? ຍັງໄດ້ ສີແປງເອົາແຫຼະເນາະ. ໂດຍ ມັນ ຕົວໃດມັນຫັກມັນເພກະນ້ອງກະເບິ່ງແຫຼະ ເບິ່ງປົວແປງນຳກັນຫັ້ນແຫຼະເດີ. ໂດຍ ມັນໃຊ້ນຳກັນ ມີເຂົ້າມີນ້ຳກະເອົາມາສີ. ໂອ້ ພີ່ນ້ອງເອີຍເນາະ ຖືວ່າທົນຢູ່ເນາະ ແຕ່ວ່າເຮືອນມັນນີ້ແຫຼະບໍ່ທົນເນາະ ເພາະວ່າຟ້າຝົນຖືກແລ້ວມັນກະຜຸໄປຕາມເວລາ. ກະບໍ່ເປັນຫຍັງດອກ ຄັນມັນເປັນໄປຊີ້ກະຄະແນນຝົນບໍ່ຖືກເນາະ. ນີ້ແຫຼະ ເຂົາອັດນະ ເອົາຕົວນັ້ນນະ ເຂົາບອກນະ. ອັດເສີມ ອັດ ອັນຄຳນັ້ນກະເຈົ້າມ້າງເອົາສັງກະສີໂຕພຸ້ນກໍໄດ້ ມ້າງເອົາແລ້ວມາໃສ່ນີ້ເນາະ ມ້າງເອົາໂຕເຮືອນນັ້ນວ່າ ອັນໂຕຄອກໝູນະ ຄອກໝູເກົ່າຫັ້ນ ເພາະວ່າບໍ່ມີໃຜເອົາເລີຍຢູ່ຫັ້ນເນາະ. ທາງແມ່ເພິ່ນນະມອບໃຫ້ເຈົ້າ ແຕ່ວ່າເຈົ້າກໍບໍ່ກ້າເອົາເນາະ. ມີແຕ່ເອົາມາໃສ່ນີ້ຊະ ມັນເປັນຂອງສ່ວນລວມເດ້ເນາະ ມັນຈັ່ງບໍ່ມີໃຜເວົ້າກັນ. ເຂົ້າໃຈນ້ອງເພິ່ນຢູ່ ໄປມ້າງເອົາໂລດ ມ້າງມາຕອກໃສ່ເນາະ ເພື່ອຄວາມແໜ້ນໜາຂອງອັນໂຮງສີເຂົ້າຂອງເຈົ້າອີກເນາະ. ອັນເຮືອນຫຼັງນີ້ເພິ່ນເປັນຫຍັງຄືມ້າງອັນນີ້ເນາະ? ໄປຢູ່ສວນ. ອໍ ສວນເຂົາຢູ່ພຸ້ນ ຢູ່ພູພຸ້ນ ແລ້ວກໍ ໂດຍ ຮຸບໄປຢູ່ພຸ້ນເລີຍ. ໂດຍ ພີ່ນ້ອງເອີຍເນາະ ເຮືອນຫຼັງບັກໃຫຍ່ລາວບໍ່ຢູ່ເລີຍເນາະ. ນ້ຳມັນຍັງອອກຄືເກົ່າຢູ່ບໍ່? ໂດຍ ຍັງໃຊ້ ໃຊ້ໄດ້ຢູ່ ແຕ່ວ່າເພິ່ນບໍ່ຢາກໃຫ້ໃຊ້ຫຼາຍເນາະ. ໂດຍ ເພາະວ່າຢ້ານມັນເບິດ. ແບ່ງອາບແບ່ງອັນນັ້ນ ແບ່ງໄວ້ອັນຢູ່ໄວ້ກິນວ່າຊັ້ນຊະ. ຍັງເປີດນ້ຳຍັງໄຫຼຂຶ້ນໄດ້ຄືເກົ່າຢູ່ເນາະ. ໂດຍ ຖືວ່າທົນຢູ່ຊະພີ່ນ້ອງເອີຍ. ເນາະ ອັນນີ້ຕູ້ແມ່ກໍບໍ່ຢູ່ຊ້ຳມື້ນີ້ເນາະ ເອົາໄປຫາໜໍ່ໄມ້ຕະຫຼອດເລີຍພີ່ນ້ອງເອີຍ. ມື້ນີ້ຖືວ່າໂຊກດີຢູ່ ມາພໍ້ນ້ອງທິງເພິ່ນພີ່ນ້ອງເອີຍເນາະ. ແຕ່ເກົ່າມາບໍ່ຢູ່ເຮືອນເດ້ເນາະ. ຊ່ວງນີ້ມີແບບວຽກຫຍັງເປັນຫຼັກໆແດ່ເນາະ? ບໍ່ມີແລ້ວ ແບບງານແບບໄລ່ເງິນນີ້ນະ ບໍ່ມີແລ້ວບໍ່? ບໍ່ມີ ໂດຍ ເນາະ ບໍ່ມີແລ້ວ ມັນໝົດແລ້ວ. ວຽກຈີນມັນໝົດ. ມີແຕ່ໄປເຮັດໄຮ່ບັດນີ້ເນາະ ເຮັດສວນເຮົາເອງບັດນີ້ເນາະ. ມັນຊິເປັນຊ່ວງຂອງເພິ່ນຢູ່ດອກເນາະ. ພີ່ນ້ອງເອີຍເນາະ ເອົາເນາະ ມື້ນີ້ກະພາພີ່ພານ້ອງມາຢ້ຽມມາຢາມຖາມຂ່າວເບິ່ງນ້ອງເພິ່ນ ພ້ອມອັບເດດບ້ານລາວໃຫ້ເບິ່ງ ພີ່ນ້ອງເອີຍເນາະ. ກະຜຸພັງຕາມການເວລາແຫຼະວ່າຊັ້ນຊະເນາະ ມັນດົນແລ້ວກະມັນກະສີກກະຫັກກະຮ້າງໄປເນາະ. ເອົາ ຖ້າວ່າມີຂ່າວດີຫຍັງມາ ດຽວລາວບ່າວຊິເຂົ້າມາຫາເຈົ້າໃໝ່ອີກເດີນ້ອງເດີເນາະ. ສູ້ໆ ຮັກແພງກັນຄືເກົ່າເນາະ ລູກເມຍເດີ. ຢ່າຮ້າຍຢ່າວ່າກັນໄດ໋ພີ່ນ້ອງເອີຍເນາະ ຮັກແພງກັນ. ຖ້າບໍ່ໃຫ້ເວົ້າບໍ່ໃຫ້ວ່າກັນເລີຍນີ້ເປັນໄປບໍ່ໄດ້ເນາະ ຜົວເມຍນີ້ມັນກໍຕ້ອງມີແຫຼະເນາະ. ມັນຕ້ອງມີບາງຄັ້ງບາງຄາມີຮ້າຍມີວ່າກັນນຳ ແຕ່ກະອົດອອມເອົາກັນແລ້ວ ບໍ່ຢາກໃຫ້ມັນເຖິງຂັ້ນຢ່າຮ້າງກັນ. ຜິດພາດອີກແລ້ວ ດີແລ້ວ ຢູ່ຕະຫຼອດ. ເຫັນນ້ອງງາມເພິ່ນກະອ້ວນພີນີ້ນຳ ແລ້ວກະເນາະ ຖືວ່າ ໂອ້ຍ ພີ່ນ້ອງເອີຍເນາະ ນ້ອງເນາະ ຖືວ່າຊື້ຊີວິດເພິ່ນໄວ້ອີ່ຫຼີເດ້ ນ້ອງງາມນີ້ເນາະ. ເຫັນຕອນ ຄືຕອນເຫັນເຮືອນຫຼັງເກົ່າຕອນນັ້ນເນາະ. ບໍ່ກະຕາຍແລ້ວ ເນາະ ຈົນຍອງແລ້ວ ເຮົາກໍວ່າ ເອົາໃຜກໍວ່າບໍ່ລອດແລ້ວ ບໍ່ລອດແລ້ວ. ກໍຖືວ່າ ຄືວ່າຢ່າງໜຶ່ງຄືວ່າໝົດ ໝົດແລ້ວ ໝົດ ເບິດແລ້ວກໍບໍ່ເປັນຫຍັງດອກ ເຫັນຮ່າງກາຍລາວແຂງແຮງແລ້ວ ໂດຍ ຄັນສົມມຸດວ່າເຈົ້າຢາກຊິເອົາລູກກະໄດ້ເນາະ ເພິ່ນກໍບໍ່ໄດ້ຫ້າມດອກ ແຕ່ວ່າຄຳນຶງເຖິງຮ່າງກາຍເຈົ້າເອງຫັ້ນແຫຼະເນາະ ຖ້າອັນ ຄຳຮູ້ວ່າຕົວເອງທ້ອງແລ້ວກໍຕ້ອງບຳລຸງເນາະ ບຳລຸງກິນຢູ່ ໃຫ້ບຳລຸງເອົາ ເພາະວ່າຕອນນັ້ນເປັນລູກຄົນແລກແດ່ ແລ້ວກໍຍັງນ້ອຍແດ່ນະ ມັນກໍເຮັດໃຫ້ເລືອດບໍ່ພຽງພໍຕໍ່ຮ່າງກາຍເນາະ. ບັດທີນີ້ກໍເບິ່ງນ້ອງເພິ່ນກໍຄືຊິບໍ່ມີບັນຫາດອກ ພີ່ນ້ອງ ຖ້າຊິເອົາລູກເອົາເຕົ້າກໍ ເພິ່ນປ່ອຍຈັກເດືອນແລ້ວນະ? ປ່ອຍດົນເຕີບແລ້ວບໍ່? 3 ເດືອນ. ມັນເບິດເນາະ. ໂດຍ ເບິດຫືດເບິດຢາ ແລ້ວກໍບໍ່ໄດ້ນັ້ນ ແລ້ວກໍຍັງປະຈຳເດືອນກໍມາປົກກະຕິລາວວ່າ ພີ່ນ້ອງເອີຍເນາະ. ຫ້ວຍ ບໍ່ແມ່ນຊິເປັນໝັນແລ້ວໄປຈັກກັນນີ້ເນາະ. ໂອ້ຍ ເອົາ ດຽວເອົາຂະໜົມຢາຍໃຫ້ຕູ້ພໍ່ກ່ອນເນາະ ນ້ອງທິງເນາະ. ມື້ນີ້ອ້າຍລາກ່ອນເດີນ້ອງທິງເດີ ເນາະ. ຢູ່ດີມີແຮງ ຢູ່ດີມີແຮງເນາະນ້ອງເນາະ ສູ້ໆ ສູ້ໆ ເນາະ. ມາ ເອີຍ ບໍ່ໃຫ້ເຫັນເດ້ ບັດນີ້ຄົນໃສ່ອັນນັ້ນນີ້ ພີ່ນ້ອງເອີຍເນາະ. ເບິ່ງ ແບ່ງຂະໜົມກ່ອນ ຂະໜົມກໍຍັງເຫຼືອບໍ່ຫຼາຍ ພີ່ນ້ອງເອີຍ. ອຶບ ເອົາ ເອົາລູກຫຼານ ເອົາ ເອົາເນາະ ເອົາໄປໄວ້ໃຫ້ລູກ ໃຫ້ນ້ອງນ້ອຍເພິ່ນແດ່. ເອີ ເອົາໄວ້ກິນໄວ້ຕ້ອນເດີ ນ້ອງງາມ ເມືອປ່າກ່ອນເນາະ. ໂອ້ຍ ມາມື້ນີ້ເຮັດກວ່າອິນທະລາພຸນລາບ ພີ່ນ້ອງເອີຍ ຜົມກຸ້ນເນາະ ງາມ. ເອີ ອາໂທ້ ພາກັນມານັ່ງຊຸມກັນຫຍັງເດ້ຢູ່ພີ້ເນາະ ສາວໆ. ໂອ້ຍ ເອີ ເອົາຂະໜົມ ເອົາເນາະ. ໂອ້ຍເນາະ ທາງເອື້ອຍແຍງເພິ່ນນີ້ ພີ່ນ້ອງເອີຍເນາະ ງາມມື້ງາມວັນເດີນີ້ເນາະ. ເອີ ເບິ່ງລູກກໍສ່ຳກັບແມ່ ແມ່ກໍສ່ຳກັບລູກແລ້ວບາດນີ້ເນາະ. ເອີ ສະບາຍດີເອື້ອຍ ຢູ່ດີມີແຮງເດີເນາະ. ມີງານເໝົາບັກຫຸ່ງອີກ ຊິມາຫາເໝົາບັກຫຸ່ງນຳອີກເດີ. ເອີ ເນາະ ນ້ອຍເພິ່ນ ເອົາຜົວແລ້ວນ້ອງແດນນະ. ຮະ? ນ້ອງແດນຢາກເອົາຜົວ. ຊິເອົາຜົວແລ້ວ? ໂດຍ. ເອົ້າ ແມ່ນບໍ່? ບໍ່ແມ່ນເວົ້າໃສ່ລາວຊື່ໆ ຈ້ະ. ໄປຂໍແລ້ວ. ເອົ້າ ແມ່ນບໍ່? ເພິ່ນມາຂໍແລ້ວ. ແມ່ນ. ເອີ ອັນຜູ້ບ່າວຢູ່ບ້ານໃດນະເອື້ອຍ? ຢູ່ບ້ານນາມະ ບ້ານຫ້ວຍຫອກ. ບ້ານຫ້ວຍຫອກ. ເຂົາຈຳເຂົາໄດ້ເຮັດເຮືອນຫຼັງໜຶ່ງ. ໂດຍ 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 ແມ່ນ ເຄີຍເຂົ້າຢູ່. ເອີ ເພິ່ນມາຂໍແລ້ວ ແມ່ນບໍ່? ແມ່ນ. ເທົ່າໃດ ເທົ່າໃດຄ່າດອງເພິ່ນຫາ? ໝົດທັງລວມ 15 ລ້ານ. ໂອ້ ຈັກປີນ້ອງແດນນີ້? ຮອດບໍ່ 13 ແມ່? ໄດ້ 13. 13 ປີ ພີ່ນ້ອງເອີຍເນາະ. ລາວວ່າບໍ່ມີມືຖື ເອົາຜົວແລ້ວສະບາຍ. ເອີ ບໍ່ໄດ້ໂທລະສັບຈັກເທື່ອ ເອົາຜົວດີກວ່ານະ ວ່າຊັ້ນເນາະ. ໂອ້ຍ ມາຮອບນີ້ສຸດແສນເຊີໄພເດ້ບາດນີ້ ພີ່ນ້ອງເອີຍເນາະ. ເອີ ມື້ໃດ ມື້ໃດ ອັນຊິແຕ່ງຊິຫຍັງບອກກັນນີ້ເດີ. ເອີ ຊິມາອັນຮ່ວມກິນລາບງົວນຳເດີນ້ອງແດນ. ບອກທຸກໆຄົນແຫຼະ. ເອີ ເນາະ ເພິ່ນໃຫຍ່ຢູ່ບໍ່ ອັນຜົວເພິ່ນ? ສ່ຳກັນ ສ່ຳກັນນັ້ນແຫຼະ. ເອົາເປັນຝັ່ງເປັນຝາເດີຊະເດີເນາະ. ເອີ ຄອບຄົວເພິ່ນກໍໂອເຄຢູ່ບໍ່ ທາງຜົວ? ມີເຮືອນມີຊານຢູ່ບໍ່? ຈັກແລ້ວ ເຮົາບໍ່ຮູ້ແລ້ວ ເຮົາບໍ່ເຄີຍໄປ. ເອີ ບໍ່ເປັນຫຍັງດອກ ພາກັນສ້າງເອົາເນາະ. ເອີ ເຮືອນຊານກະເຮັດເອົາຫັ້ນແຫຼະເນາະ. ໂອ້ ໄດ້ພົບພໍ້ຄົນດີດ້ວຍກັນເດີນ້ອງເດີ. ໂອ້ຍ 13 ປີເອົາຜົວແລ້ວພີ່ນ້ອງເອີຍເນາະ. ສ່ວນຫຼາຍຢູ່ພີ້ເພິ່ນຊິມັກເອົາກັນປະມານນີ້ເນາະເອີຍເນາະ. ແມ່ນ. ເອີ ປະມານ 20 ນີ້ຍາກແຫຼະ 20 ນີ້. ຍາກແລ້ວ. ບໍ່ມີໃຜເອົາດອກ. 13 14 ນີ້ຖືວ່າ ແລະ ພ້ອມແລ້ວວ່າຊັ້ນຊະເນາະ. ເອີ ລູກອັນນ້ອງແດນເພິ່ນເອົາຜົວແລ້ວເດີພີ່ນ້ອງເນາະ. ໄປປະແມ່ອີກແລ້ວນີ້. ເອີ ເພື່ອໝໍນ້ອຍນີ້ຊິໃຫຍ່ບາດນີ້ເນາະ. ນ້ອງຫົວຫຍອງເດ້ຊະ? ນ້ອງຫົວຫຍອງຢູ່ກັບເອື້ອຍ. ຍັງຊິດົນຢູ່ດອກຜູ້ນັ້ນເນາະ. ພີ່ນ້ອງເອີຍ ເອີ ມື້ໃດແຕ່ງໂທຫາເດີ. ໂດຍ ດຽວຊິມາຜູກແຂນເດີ. ໂດຍ ເອີ ພີ່ນ້ອງເອີຍ ເມືອປ້າກ່ອນ ມື້ນີ້ເມືອປ້າກ່ອນ. ບາຍບາຍເດີ. ໂອເຄເນາະ ໄປພີ່ນ້ອງເອີຍ. ໂອ້ຍເນາະ ໂທ້ ອ່ະ ພີ່ນ້ອງເອີຍເນາະ ກະຕິບໍ່ວ່າເພິ່ນດອກພີ່ນ້ອງເອີຍ. ກະນ້ອງເພິ່ນກະ 13 ປີ ປະມານນີ້ແຫຼະພີ່ນ້ອງ 12 13 ເນາະ. ມີ ຄູ່ຄອງແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ໃບເຂົ້າດອງຫຍັງກັນຮຽບຮ້ອຍ ໃບຂໍຮຽບຮ້ອຍ ມີແຕ່ລໍມື້ແຕ່ງມື້ຫຍັງ. ໂອ້ ເນາະ ມີງານແລ້ວສັກໜ້ອຍນີ້ ພີ່ນ້ອງ ຢູ່ເຮືອນນ້ອງຫົວຫຍອງເພິ່ນນີ້ເນາະ. ເນາະ ໂອ້ ໂອ້ ເອົາ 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 ພີ່ນ້ອງເນາະ ຈັ່ງໃດກະຂໍໃຫ້ໂຊກດີແລ້ວກັນ ພີ່ນ້ອງເອີຍເນາະ. ມື້ນີ້ມາແວະມາຢ້ຽມມາຢາມແດ່ເດີເນາະ. ໄປ ມື້ໜ້າມື້ໃນພໍ້ກັນໃໝ່ອີກ. ມື້ນີ້ສະບາຍດີ ສະຫວັດດີເດີເນາະ ເບິດສູ່ຜູ້ສູ່ຄົນ. ເຈີກັນໃໝ່ ພີ່ນ້ອງເນາະ. ໄປ.